ວນ. ອໍ ໄປແຕ່ ຖ້າເຮົາເຂົ້າ ເຮົາກະໄດ້ຈ່າຍເງິນຄ່າຜ່ານສວນເຂົາ. ອ້າວ ເພາະວ່າທາງສວນເຂົາໄດ້ມີແຕ່ທາງດຽວ. ວ່າທາງເກົ່າເຮົາ ເຂົາກະອັດແລ້ວ. ສົມມຸດວ່າເຮົາຜ່ານໄດ້ເທົ່າໃດຄ່າຈ້າງເພິ່ນ? ເຮົາກະບໍ່ຮູ້ ເບິ່ງພາສາງພາຫາຊະລະ. ກະເຮົາກະເບິ່ງໄປ ຖ້າເພິ່ນມາຄົບກະ. ອຸ້ຍ ຢ່າເວົ້າມາ ເຮີ້ຍ ເຮີ້ຍ. ເກັບມາຫານ້ອງອຸໄທຄືເກົ່າພີ່ນ້ອງເອີຍ. ໂດຍ ສະບາຍດີລະ. ສະບາຍດີ. ໂດຍເນາະ ເຮັດຫຍັງຢູ່ມື້ນີ້ນະ? ກະຢູ່ທາງເຮືອນທຳມະຊາດນີ້ແຫຼະ ເສຍຫຍ້າ. ໂອ້ ເສຍຫຍ້າ. ແມ່ນ. ໂອ້ ຄືເສຍມັນລະ? ມັນຂຶ້ນຫຼາຍ ມັນຮົກ. ໂອ້ ໃນໜ້າບ້ານນະ? ແມ່ນ. ກິນເຂົ້າແລ້ວມື້ນີ້ນະ? ກິນແລ້ວ. ໄດ້ຫຍັງກິນລູກ? ກິນກັບໝາກມ່ວງນີ້ແມ່ລາວເຮັດໄວ້. ໝາກມ່ວງ ມ່ວງປ່ຽງນີ້? ແມ່ນ. ກິນເຂົ້າກັບໝາກມ່ວງປ່ຽງ. ເອົາມ່ວງມາໃສ່ເຮັດນັ້ນລະ? ໝາກມ່ວງໃນນີ້ເດ້. ອໍ ເກັບເອົາໃນນີ້ແລ້ວໄປເຮັດ. ເອີ ໝາກມ່ວງໃນກົກຕົວໜ້າເຮືອນນ້ອງອຸໄທເພິ່ນພີ່ນ້ອງເອີຍ. ມັນສຸກຫຼາຍແລ້ວແມ່ນບໍ່? ອໍ ກໍເລີຍໄປເຮັດໝາກມ່ວງກວນ. ໂດຍ. ກິນເບິດແລ້ວຕອນນີ້ນະ? ຍັງ. ໄວ້ໃຫ້ຊີມຢູ່ບໍ່? ໃສ່ນ້ຳຕານນຳຊັ້ນບໍ່ນາງ? ໝາກມ່ວງຊໍນະບໍ່ໄດ້ໃສ່. ອໍ ມັນຫວານເອງ. ໝາກມ່ວງໃຫຍ່ກໍເຮັດໄດ້ບໍ່? ເຮັດໄດ້. ເຮັດໄດ້ຄືກັນ. ຢູ່ກັບໃຜຊະມື້ນີ້ນະ? ຢູ່ກັບແມ່ເຖົ້າສອງຄົນ. ເອົາ ຄືຢູ່ສອງຄົນ ນ້ອງໄປໃສ? ນ້ອງອາລັນເພິ່ນກໍໄປຫຼິ້ນ. ເອີ ເອົາ ອາລັນບໍ່ໄດ້ເຂົ້າໂຮງຮຽນບໍ່ຊະລູກ? ເຂົ້າ ແຕ່ວ່າເພິ່ນພັກແລ້ວ. ອໍ ປິດເທີມແລ້ວ. ໂດຍ. ບັດນ້ອງຜູ້ນ້ອຍເດ້ໄປໃສຊະ? ເພິ່ນຂຶ້ນບ້ານ. ຂຶ້ນບ້ານໃສລະ? ຂຶ້ນສະຄືນ ເມືອຢູ່ກັບຍ່າ. ອໍ ເມືອບ້ານສະຄືນ. ແມ່ນ. ເອົາ ຄືໃຫ້ເມືອພຸ້ນນະ? ເພິ່ນເຈັບຂາແລ້ວເມືອປົວຢູ່ພຸ້ນ. ອໍ ລາວເປັນຫຍັງຂາລາວ? ລາວເຈັບ ລາວຈັງ. ອໍ ແບບມຶນບໍ່? ລາວຍ່າງບໍ່ໄດ້ ລຸກກະເຈັບ. ລຸກກະເຈັບ ຍ່າງບໍ່ໄດ້. ແມ່ນ. ອໍ ເຄີຍເປັນຢູ່ບໍ່? ເຄີຍເປັນຢູ່ບໍ່? ເຄີຍເປັນ. ແລ້ວເຄີຍຮັກສາຢູ່ບໍ່ຊັ້ນນະ? ເຄີຍ ແຕ່ວ່າເປັນກະບໍ່ແຮງ ແຕ່ຊຸດນີ້ແຮງ ກໍເລີຍເອົາຂຶ້ນເມືອເປົ່າຢູ່ພຸ້ນ. ອໍ ເມືອແຕ່ເຫິງແລ້ວ? ແມ່ນ ເມືອໄດ້ເຫິງແລ້ວ. ອໍ ໄດ້ເດືອນໜຶ່ງລະ. ໄດ້ເດືອນໜຶ່ງແລ້ວ. ແລ້ວຫຼັງຈາກທີ່ວ່າລາວເມືອແລ້ວ ເປັນໄດ້ຊະ ໄດ້ຕິດຕໍ່ທາງລາວຢູ່ບໍ່? ຕິດຕໍ່ຢູ່. ເປັນໄດ້ ອາການໄຄແດ່ບໍ່? ໄຄແດ່ແລ້ວ ຍ່າງໄດ້ລະ. ໂອ້ ບໍ່ໄດ້ກໍເມືອເປົ່າແບບໝໍພື້ນເມືອງນະເນາະ. ໂດຍ. ເມືອເປົ່າແບບໝໍພື້ນເມືອງພີ່ນ້ອງເອີຍ. ຖ້າວ່ານ້ອງເຊົາກໍຊິເອົານ້ອງມາຢູ່ນຳຢູ່ບໍ່? ຖ້າເພິ່ນມາກະມາ. ຖ້າແມ່ນວ່າເພິ່ນຕິດຢູ່ພຸ້ນກະໃຫ້ເພິ່ນຢູ່ພຸ້ນເລີຍ. ໂອ້ ເພາະວ່າຢູ່ພຸ້ນກະພີ່ນ້ອງເພິ່ນຫຼາຍຫັ້ນນະ ຢູ່ກັບເດັກນ້ອຍ ໝູ່ຫຼາຍ. ບໍ່ໄດ້ກະຍາດທາງນັ້ນນັ້ນ ຄືຊິຫຼາຍກວ່າທາງນີ້ແດ່. ແມ່ນ ຖ້າວ່າ ຖ້າພຸ້ນມີເດັກນ້ອຍຫຼາຍເດ້ ກາງເວັນມາກະແລ່ນຫຼິ້ນ. ໂອ້ ແບບເພິ່ນເມືອພຸ້ນກະມີໝູ່ມີຫຍັງ ເພິ່ນຄືຊິລ່າເລີງຫັ້ນນະເນາະ. ໂດຍ. ຢູ່ນີ້ບັດບໍ່ມີໝູ່ ຢູ່ແຕ່ກັບເອື້ອຍ. ບໍ່ມີໝູ່ ງຽບເດ້. ໂດຍ ງຽບ ກໍເລີຍແບບວ່າເມືອພຸ້ນນະ ເພິ່ນດີເພິ່ນເຊົາກະ ຄັນເພິ່ນຢາກຢູ່ພຸ້ນກໍໃຫ້ຢູ່ແມ່ນບໍ່? ໂດຍ. ໂດຍເນາະພີ່ນ້ອງເອີຍ. ອັນນີ້ກໍແມ່ຕູ້ກໍຢູ່ເຮືອນ. ໂດຍ ຢູ່ເຮືອນ. ເປັນໄດ້ຊະແມ່ຕູ້ ຢູ່ດີມີແຮງຢູ່ບໍ່ລະ? ກະເພິ່ນກະບໍ່ປານໃດ ເຈັບຂາ. ເຈັບຂາ. ໂອ້ ຄືວ່າແຫຼະເນາະ ຄົນເຖົ້າເນາະ. ແມ່ນ. ເຈັບແຂ້ງເຈັບຂາເປັນເລື່ອງປົກກະຕິພີ່ນ້ອງເອີຍ ຄົນເຖົ້າ. ຫາກແຕ່ນ້ອງອຸໄທກໍບໍ່ໄດ້ໄປທາງໃດມື້ນີ້? ບໍ່ໄດ້ໄປໃສ ມີໃຜຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ບໍ່ໄດ້ຫາເຫັດຫາຫອນບໍ່ຊະລູກ? ບໍ່ມີ. ບໍ່ມີ. ໄປເບິ່ງແລ້ວ? ໄປແລ້ວກໍບໍ່ມີ. ໄປແລ້ວກໍບໍ່ມີ. ອໍ ຄືວ່າເຫັດອອກຫຼາຍຢູ່ ບໍ່ໄດ້ອອກບໍ່ທາງນີ້ຊະ? ຍັງ. ຍັງຢູ່. ຍັງບໍ່ມີໃຜໄດ້ເລີຍ. ໂອ້ ຍັງບໍ່ມີໃຜໄດ້. ໂດຍ. ຍັງບໍ່ທັນໄດ້ກິນຈັກເທື່ອຢູ່ປີນີ້? ຍັງ. ຍັງຢູ່. ກິນແຕ່ເຂົ້າກັບບັກມ່ວງຫັ້ນແຫຼະເນາະ. ກິນແຕ່ເຂົ້າກັບບັກມ່ວງວ່າຊັ້ນ ນ້ອງອຸໄທເພິ່ນ. ສະບາຍດີ. ສະບາຍດີເດີ ສາວນວນເນາະ ມາກັບສາວນວນຄືເກົ່າພີ່ນ້ອງເອີຍ. ກຳລັງຖາມນ້ອງເພິ່ນວ່າ ໄປຫາເຫັດ ບໍ່ໄດ້ກິນເຂົ້າແກງເຫັດ ກິນແຕ່ເຂົ້າກັບບັກມ່ວງເພິ່ນວ່າ. ດຽວກິນບັກມ່ວງແລ້ວເນາະ. ແມ່ນ ບັກມ່ວງກໍບໍ່ແມ່ນບັກມ່ວງຍັດໂບກແລ້ວ ບັກມ່ວງປ່ຽງເດນີ້ນະ. ໂອ້ ບັກມ່ວງປ່ຽງໄວ້. ແມ່ນ. ມັນມີແດດຢູ່ບໍ່ຊະລະ? ບັດຕອນແດດກໍເອົາອອກມາຕາກ. ຖືວ່າອັນເຫັດນີ້ຍັງບໍ່ທັນໄດ້ເກັບໄວ້ ຍັງຕາກແດດຢູ່. ໂຕຕາກກະມີ ໂຕແລ້ວລະກະໄວ້. ອໍ ໂຕແລ້ວລະກະມີ. ໂດຍ. ຄຳແລ້ວເຮັດໄດ້ລະ ແບບເກັບໄວ້ໃນກ່ອງບໍ່ ຫຼືວ່າຈັ່ງໃດ? ຫໍ່ໄວ້ລະກະຕັດ ຖ້າໂຕໃຫຍ່ກະຕັດເປັນ ເປັນແຜ່ນ ຫຼືເປັນປ່ຽງແບບໃດໜຶ່ງ? ຕັດເປັນປ່ຽງລະກະກໍ່ໄວ້. ກໍ່ໄວ້. ໂດຍ. ອໍ ກໍ່ໄວ້ແລ້ວໃສ່ໃນກ່ອງເຂົ້າຕູ້ເຢັນບໍ່? ບໍ່ ໃສ່ຖົງຢາງ ຫຼືໃສ່ໃນກ່ອງລະກະເອົາໄວ້ທຳມະດາ. ອໍ ໄວ້ນອກທຳມະດານີ້. ໂດຍ. ມັນບໍ່ບູດບໍ່ເສຍບໍ່ຊັ້ນນະ? ບໍ່. ເປັນໝາກມ່ວງປ່ຽງ ມັນແຫ້ງເລີຍເນາະ. ແຫ້ງຮຽບຮ້ອຍໄດ້ເລີຍ. ໂອ້ ຊັ້ນບໍ່ສະລະ. ໂອ້ຍ ຊາຂ້ອຍນີ້ບໍ່ແມ່ນຈັ່ງວ່າເດີ ຄຳຂ້ອຍເຮັດແລ້ວຂ້ອຍໃສ່ຕູ້ເຢັນນະ ຂ້ອຍຢ້ານມັນບູດ ຂ້ອຍຢ້ານບູດ ຢ້ານກິນບໍ່ໄດ້ເນາະ ສາວນວນເນາະ. ແມ່ນ. ທຸກມື້ນີ້ກໍບໍ່ໄດ້ເຮັດຫຍັງບໍ່ສະລະ? ເຮັດແຕ່ໝາກມ່ວງປ່ຽງນະ. ແມ່ນ ແລ້ວກະເຮັດວຽກໃນເຮືອນໃນຊານ. ບໍ່ໄດ້ໄປເປັນສາວໂຮງງານເນາະ ບັດນີ້ເນາະ. ມີໃຜຢູ່ນຳແມ່ເຖົ້າໄປກະ ໄປກະມີແຕ່ເພິ່ນຢູ່ຜູ້ດຽວ. ເປັນໄດ້ແມ່ເຖົ້າ ຢູ່ດີມີແຮງຢູ່ຕິ? ເຈັບແຂ້ງເຈັບຂາ. ເຈັບແຂ້ງເຈັບຂາ. ໂອ້ຍ ທຳມະດາເດ້ ແຕ່ເອື້ອຍຍັງນ້ອຍຍັງໜຸ່ມ ຍັງປວດແຂ້ງປວດຂາເດ້ນີ້. ຄົນເຖົ້າເນາະ. ຊິວ່າຜູ້ເຖົ້າເພິ່ນ. ແຕ່ນ້ອງອຸໄທນີ້ຄືຍັງຊິແຂງແຮງຢູ່ເດ້ເບິ່ງ. ຄືວ່າເສຍຫຍ້າແລ້ວເພິ່ນ. ເສຍຫຍ້າໃສນະ? ແມ່ນ ເສຍຫຍ້າໜ້າບ້ານເດ້. ຍັງທັນໄດ້ແລ້ວແມ່ນບໍ່ລູກ? ຍັງ. ຍັງຢູ່. ບັນຍາກາດບົດຢູ່ເດ້ນີ້ເນາະ. ແມ່ນ ແດດອ່ອນຢູ່ເດ້ມື້ນີ້ ບໍ່ໄດ້ມີແດດ. ບໍ່ໄດ້ວ່າແດດເດ້ ບໍ່ມີແດດ. ແມ່ນ ແດດອ່ອນຢູ່ ບໍ່ມີແດດເດີມື້ນີ້ ອ່ອນເດີມື້ນີ້. ມື້ນີ້ຄືຝົນຊິຕົກຢູ່ເດ້ພີ່ນ້ອງເອີຍ. ມັນຄຶ້ມ ຮ້ອນ. ຕົກຢູ່ບໍ່ຝົນທາງນີ້ກະລູກ? ຕົກກະບໍ່ແຮງ. ບໍ່? ໂອ້ ຕົກກະບໍ່ແຮງ. ເຂົ້າປ່າເຂົ້າດອນຢູ່ບໍ່ເຈົ້າກະ? ໄປຢູ່. ເຂົາວ່າມີເຫັດ ໄປຫາເຫັດກະບໍ່ມີ. ເຂົາວ່າເຫັດມີ ໄປຫາເຫັດບໍ່ມີ. ເຟສບຸກຂີ້ຕົວະບໍ່ຈັກດອກເນາະ. ດອນນ້ຳມີໄດ້ເຂົ້າໄປແລ້ວບໍ່ແຖວນີ້? ເຂົ້າໄປກະຢ້ານຕົກນ້ຳສ້າງ. ເອົ້າ ຢູ່ໃສນະ? ມັນຢູ່ໃນໃນເດ້. ກາງບໍ່? ແມ່ນ. ສ້າງໃຫຍ່ບໍ່? ເອົ້າ ສ້າງເຂົາຂຸດນີ້ລະ. ເລິກອີ່ຫຼີ. ເລິກ. ຂຸດຫຍັງ? ຂຸດເຮັດນ້ຳສ້າງ ເຮັດນ້ຳຕັກກິນນີ້ບໍ່? ແມ່ນ ນ້ຳສ້າງແຕ່ກີ້ ແຕ່ເພິ່ນຂຸດແຕ່ກີ້ພຸ້ນລະ. ໂບລານບໍ່? ໃຫຍ່ສ່ຳໃດ ປະມານສ່ຳໃດນະ? ນ້ຳສ້າງກະ ມັນກະປາກມັນໃຫຍ່ຢູ່ ເພາະວ່າມັນດິນເຈື່ອນເດ້. ໂອ້ ດິນເຈື່ອນແລ້ວມັນເປັນ ມີປາກກວ້າງບາດນີ້. ແມ່ນ ມີຫຍ້າພົມແລະບໍ່ກ້າເຂົ້າໄປ. ໄປເບິ່ງບໍ່? ໄປຫາເຫັດແຕ່ກີ້ແຫຼະເຫັນ ມັນເປັນຫຍ້າມັນພຸ່ມຂຶ້ນ. ໂອ້ຍ ຂຸມລະເບີດແຕ່ກີ້ບໍ່ລະ? ບໍ່ ມັນເປັນນ້ຳສ້າງເລິກ. ຊິວ່າຂຸມລະເບີດແຕ່ກີ້ ແບບວ່າ ເອົາເພິ່ນໂຍນລົງມາເນາະ ຂຸມໃຫຍ່ ເວົ້າບໍ່ໄດ້ເດ້. ສາວນວນກໍເວົ້າແນວນ້ອງອຸໄທ ຕາຢ້ານແທ້ລະວ່າ. ບໍ່ແລ້ວ ຂຸມລະເບີດຕັ້ງແຕ່ໂບລານເພິ່ນເວົ້າຫັ້ນເດ້ ຕີເສິກຕີເສືອ ເວົ້າປານນີ້ ເຮົາກໍບໍ່ຮູ້. ເຄີຍມີຢູ່ບໍ່ສະລະ? ເກີດທັນຢູ່ບໍ່ຫື? ບໍ່. ຍັງບໍ່ ແຕ່ກັນເຮົາຍັງບໍ່ທັນ. ບໍ່ ຢ້ານວ່າຊິດອກ ຢ້ານວ່ານ້ອງອຸໄທເພິ່ນເກີດທັນ. ຫາກແຕ່ວ່າບໍ່ໄດ້ໄກແມ່ນບໍ່ລະ ຈາກນີ້ໄປ? ກະຢູ່ໃນໆ ແຖວກົກໝາກມີ້ ແຕ່ບໍ່ຮູ້ທາງໃດ. ເອົ້າ ກົກໝາກມີ້ກໍນີ້ນີ້ ຫິນນີ້ ແຕ່ວ່າເຂົ້າໄປໜ້ອຍໜຶ່ງແມ່ນບໍ່? ແມ່ນແຫຼະ ມັນຮົກລະບໍ່ຮູ້ມັນຢູ່ບ່ອນຈຸດໃດ. ອໍ ອັນທີ່ເຈົ້າເຫັນນະ ເຈົ້າເຂົ້າໄປຫາເຫັດບໍ່? ແມ່ນ. ໄປກັບໃຜນັ້ນນະ? ໄປກັບໝູ່ ແລ້ວກະແມ່ເຖົ້າໃນບ້ານນີ້ລະ. ແຕ່ກີ້ແຕ່ກ່ອນນັ້ນແບບນ້ອງບໍ່ຮູ້ຈັກວ່າມັນຫາມີນ້ຳສ້າງແມ່ນບໍ່? ແມ່ນ. ອໍ ໄປແລ້ວເຫັນ ເຫັນແຕ່ດົນແລ້ວ. ອັນນີ້ມັນຮົກແລ້ວໄປກະບໍ່ກ້າເຂົ້າ. ນ້ຳໃນໃສບໍ່? ນ້ຳຂຸ່ນ. ບໍ່ເຫັນນ້ຳ ມັນມືດ. ມັນມືດ. ໂອ້ ສະແດງວ່າເລິກເຕີບຊະເນາະ. ເວົ້າແລ້ວຫຍ້າຫຸ້ມເບິດປາກມັນແມ່ນບໍ່? ແມ່ນ ເປັນຫຍ້າຄາ. ກົ້ມເບິ່ງຊ່ຳນ້ຳ. ເຈົ້າມີງູໃຫຍ່ໃນຫັ້ນບໍ່ຈັກອີກລະ? ໂອ້ຍ ເວົ້າເປັນຕາຢ້ານໄດ້ບາດນີ້. ອ້າວ ເຈົ້າມີງູໃຫຍ່ໃນຫັ້ນເນາະ. ມາແລ້ວ ລາວບ່າວມາ. ທາງລາວບ່າວມາແລ້ວ. ລາວບ່າວເຈົ້າບໍ່ນີ້? ແມ່ນ. ໂອ້ ຍິ້ມເປື່ອຍໆມາແລ້ວ. ຄືເລີກໂຮງຮຽນໄວແທ້ຊະນາງ? ບໍ່ຮູ້ ແບບໄປອັນນັ້ນ ໄປຍາມຫ້ອງເສັງ. ບໍ່? ເປັນຄູ ລາວເປັນຄູ ສະແດງວ່າມື້ນີ້ ຄືວ່ານ້ອງອຸໄທກໍໄດ້ຮຽນນຳລາວຢູ່ບໍ່ລະ? ຮຽນຄົນລະໂຮງຮຽນ. ລາວຫາກະສອນຕອນເຮົາຢູ່ ປ.5 ຊິຂຶ້ນ ມ. ໂອ້ ລາວຫາກະຮຽນຈົບ. ໄດ້ສອນຫ້ອງອະນຸບານນີ້ເນາະ? ສອນ ປ.5. ປ.5 ບໍ່? ລາວກໍເກັ່ງເດ້ສາວໄດເອີຍເນາະ. ໂອ້ ສຸດຍອດເລີຍ. ລາວກໍສົ່ງລູກລາວຮ່ຳລາວຮຽນກໍຈົນເປັນຄູ. ໂອ້ ຜູ້ສະໝູນມາແລ້ວ. ໄປແມ່ ໄປຢູ່ນຳລູກໄປ. ອໍ ໄດ້ລູກແລ້ວຊັ້ນບໍ່ນີ້? ແມ່ນ ໄດ້ລູກແລ້ວ. ໂຕນ້ອຍໆ. ໄດ້ຈັກໂຕແລ້ວນະ? ໄດ້ສາມໂຕ. ຍັງເບິດບໍ່ລະ? ຄືແມ່ບໍ່ຈັກເນາະ. ແມ່ນ ຫາກະໄດ້ນີ້ເດ້ ຍັງບໍ່ທັນມືນຕາຊ້ຳ. ໂອ້ ຊັ້ນບໍ່? ອັນນີ້ກະລູກເພິ່ນ. ແມ່ນຫຍັງ ໝາກເຫັບບໍ່ນະ ຕິດເພິ່ນ? ໝາກອັນນັ້ນ ໝາກຫຍ້າຫັ້ນ ໝາກຫຍ້າ ໝູນປ່າ. ໝູນປ່າ ສະແດງວ່າໄປຫາຢູ່ຫາກິນນຳປ່າໄດ້ນີ້ເດ້. ເຄີຍພາອັນເພິ່ນໄປເລາະປ່າຢູ່ບໍ່? ໝານຢູ່ບໍ່? ໄປຢູ່ ກັບບໍ່ໄດ້ໃຫ້ໄປໄກ ໄປນອກກໍບໍ່ໄດ້ໃຫ້ໄປ ໄລ່ມາ. ຢ້ານລົດຢ້ານລາງຢຽບແມ່ນບໍ່? ແມ່ນ ເຮົາອອກໄປນອກ. ໂດຍໆ ພີ່ນ້ອງ. ຄືວ່າແມ່ເຖົ້າເຈົ້າ ພໍ່ເຖົ້າເຈົ້ານີ້ ລາວກໍສົ່ງລູກຮຽນຈົນວ່າເປັນຄູເນາະ. ໂດຍ. ໂອ້ ເກັ່ງແດ່ລາວກໍໄດ້. ຄືວ່າແລ້ວແຕ່ກີ້ບັດ ເກັບກວດເກັບຫຍັງເນາະ ລາວແຕ່ກີ້ເນາະ. ເກັບຫຍັງເດ້ ແຕ່ກີ້ເຫຼັກຫຼາກໍຫຼາຍເນາະ. ດຽວນີ້ບໍ່ມີແລ້ວບໍ່ນະ? ບໍ່ມີແລ້ວ. ແລ້ວໄປຈັກເທື່ອແລ້ວ ຄ່າອັນນີ້ນະ? ມີກະ ມັນກໍບໍ່ຫຼາຍ ຖ້າຖືກຊ່ວງເພິ່ນມາຖອກກໍໄດ້. ຄັນບໍ່ມີ ຄັນເພິ່ນບໍ່ມາຖອກກໍບໍ່ມີ. ມັນຫຼາຍຄົນເກັບເນາະ. ແມ່ນ ຫຼາຍຄົນ. ຖ້າວ່າກະວ່າໃຫ້ນ້ອງອຸໄທໄປຕອນນີ້ ກະວ່າໄປເກັບ ກະວ່າຊິໄດ້ຢູ່ບໍ່ລະ? ມັນກໍບໍ່ມີ ເຫັນເຂົາເວົ້າວ່າຖ້າຖືກຊ່ວງເຂົາຖອກກໍມີ. ຄັນເຂົາບໍ່ຖອກກໍບໍ່ມີ ເພາະຄົນໃນນັ້ນກໍເຂົາຢູ່ໃນນັ້ນປະຈຳ. ອໍ ມັນກໍມີຄົນເກັບໄດ້ຕະຫຼອດແມ່ນບໍ່? ແມ່ນ. ເອົາອີ່ຫຼ້າເດ້ໄປເກັບຄູ່ມື້ນີ້ ດາຕຸ້ຍນະ ສາວໄລ. ໂອ້ ລາວໄປເກັບຢູ່. ໂອ້ ເກັບໃຫ້ເປັນຊ່ວງ ຄືນ້ອງໄທເວົ້າຫັ້ນແຫຼະ ເວລາເພິ່ນຖອກເຮົາກໍໄປ. ຫາກຄຳວ່າເຮົາຢູ່ແຖວໃກ້ ເຮົາອາດຊິຮູ້ວ່າເພິ່ນໄປຖອກເວລາໃດຕອນໃດເນາະ. ແມ່ນ. ໂລເທົ່າໃດລະຂາຍ? ຄືຊິບໍ່ຮູ້. ຕອນນີ້ກໍບໍ່ຮູ້ວ່າໂລເທົ່າໃດ. 13 ບໍ່? 10 ປາຍພັນພຸ້ນໃດໂລໜຶ່ງ. ຄືວ່ານ້ອງເພິ່ນກໍບໍ່ໄດ້ເກັບເຫຼັກແຕ່ດົນເນາະລະ ຈະວ່າລືມແລ້ວປະຈັກນາງ. ລືມແລ້ວ ຈະຊິໄປເຄຍໝ່ອງໃດ. ແຕ່ວ່າບ່ອນທາງເຂົ້ານະບໍ່ຈື່ ເພາະທາງເກົ່າເພິ່ນຕັນເບິດແລ້ວ. ໂອ້ ບ່ອນທາງຫໍເພິ່ນກະ ຢ້ານເຮັດທາງໃໝ່ເດ້ເນາະ. ແມ່ນ. ຄັນໃຫ້ໄປນີ້ໄປບໍ່ຖືກແມ່ນບໍ່? ໄປກໍມີແຕ່ທາງສວນ. ໂອ້ ໄປ ແຕ່ເຮົາເຂົ້າ ເຮົາກະໄດ້ຈ່າຍເງິນຄ່າຜ່ານສວນເຂົາ. ອ້າວ ເພາະວ່າທາງສວນເຂົາໄດ້ມີແຕ່ທາງດຽວ. ວ່າທາງເກົ່າເຮົາ ເຂົາກະອັດແລ້ວ. ສົມມຸດວ່າເຮົາຜ່ານລະເທົ່າໃດຄ່າຈ້າງເພິ່ນ? ເຮົາກໍບໍ່ຮູ້ ຕອນແຕ່ກີ້ນະຜ່ານກະຜູ້ລະ 10 ພັນ ແຕ່ດຽວນີ້ບໍ່ຮູ້ຈັກເທົ່າໃດ. ໂອ້ ຄົນລະ 10 ພັນ ຢູ່ຫ້າຄົນກໍ 50 ຫາກແຕ່ວ່າກຸ້ມມື້ເລີຍແມ່ນບໍ່? ແມ່ນ. ເອົາຂາອອກມາລະບໍ່ໄດ້ເສຍຫຍັງ ສາວນວນ? ຜົມປ່ຽນສີ. ໂອ້ ຜົມປ່ຽນສີ. ເອົ້າ ຈະລົງ ເນາະ ອຸໄທ ຈະລົງຜິດແລ້ວນະ. ຖືກບໍ່ກີ້ນີ້? ຖືກບໍ່ກີ້ນີ້? ຖືກຢູ່ນະ. ໂອ້ ເນາະ ອຸໄທ ແຕ່ວ່າຂ້ອຍຈັກປີແລ້ວ ອຸໄທຮູ້ວ່າອາຍຸເອື້ອຍຈັກປີນີ້? ໂອ້ຍ 40 ແລ້ວ ອຸໄທເອີຍ. ແມ່ນຈ້ະ ອຸໄທເບິ່ງເອື້ອຍຮອດບໍ່ 40 ນະ? ທາຍຢູ່ ທາຍຖືກບໍ່? ໂອ້ຍ ສາວນວນພາເຮັດໃຫ້ນ້ອງຫົວມີວຽກເລີຍ. ເຖົ້າແລ້ວຂ້ອຍກະເນາະ. ເອົາ ທາຍດູລະ ທາຍດູ ເອົາ ທາຍດູ ພໍໄດ້ມີແຮງໃຈ. ທາຍຖືກບໍ່? ເຈົ້າຢ່າທາຍໜຸ່ມນະໄດ໋ ທາຍເອົາຊ່ຳອາຍຸ. ໂອ້ ໂລເລ ສາວນວນເວົ້າໄປເລີຍເນາະ ອຸໄທ. ເອົາ ທາຍ ທາຍ ທາຍ. ຊ່າງວ່າແຫຼະເນາະ. ສອງຄົນນີ້ອາຍຸເທົ່າໃດ? ເອົ້າ ຢ່າເວົ້າອາຍຸເອື້ອຍຫຼາຍໄດ໋ ເອື້ອຍນ້ອຍໃຈ. ເວົ້າອາຍຸເພິ່ນວ່າຈັ່ງໃຫ້ນ້ອຍເນາະ ອຸໄທ ບັດອາຍຸໝູ່ຈັ່ງໃຫ້ເຖົ້າ. ໂອ້ຍ ສາວນວນເວົ້າໄປເລີຍ ນ້ອງອຸໄທມັນບໍ່ແມ່ນອັນ ເພາະວ່າເວົ້າເລື່ອງໜຸ່ມ ນ້ອງອຸໄທຍັງໜຸ່ມເດ້ຫັ້ນນະ. ໂອ້ ອາຍຸລາວ 10 ຂວບແນ່ 17 18. ກໍວ່າແລ້ວກໍອາຍຸນ້ອງເພິ່ນກໍຫຼາຍເຕີບເລີຍເນາະ. 18 ແລ້ວບໍ່ລະ? ໄດ້ແລ້ວບໍ່? ໂດຍ. ຮອດແລ້ວເນາະ. 18 ປີແລ້ວ 19 ຊິເຂົ້າແລ້ວ. ອາຍຸໃຫຍ່ປານນີ້ບໍ່ຄິດຢາກສ້າງຄອບສ້າງຄົວບໍ່ລະ? ຍັງ. ຍັງ. ໂດຍ. ດີແລ້ວ. ເອົ້າ ຄືຍັງບໍ່ຄິດລະລະ? ຍັງບໍ່ຢາກໄດ້. ຍັງບໍ່ຢາກໄດ້. ຢູ່ຫຼິ້ນແບບນີ້ລະ. ເອົ້າ ຍັງບໍ່ຮອດຍາມ ສັນຍານຍັງບໍ່ເຕືອນ. ແລ້ວຊິມີອັນຜູ້ແບບພາເບິ່ງພາສ້າງພາຫາຊະລະ? ກະເຮົາກະເບິ່ງໄປ ຖ້າເພິ່ນມາຄົບກະ. ແຕ່ຕອນນີ້ຍັງບໍ່ຢາກມີ. ຄຸຍຢູ່ບໍ່ຕອນນີ້ ຫຼືວ່າແນວໃດ? ຍັງບໍ່ມີຄົນຄຸຍ. ໂອ້ຍ ສາວໄລຈັດໄປ. ບໍ່ໄດ້ກະນ້ອງເພິ່ນກະຍັງແບບວ່າ ຄຳວ່າສົມມຸດວ່າມີຄົນມາໂອ້ມາລົມກະຊິລົມຢູ່ເນາະ ຫາກແຕ່ວ່າຍັງບໍ່ທັນໄດ້ຢາກສ້າງຄອບສ້າງຄົວ ລົມກັນໄປກ່ອນ ສົມມຸດວ່າເນາະ. ໂດຍ. ອໍ ຫາກແຕ່ຕອນນີ້ບໍ່ມີ ແມ່ນຢູ່ບໍ່ລະ? ໂດຍ ບໍ່ມີ. ນ້ອງເພິ່ນກໍຄືວ່າຜູ້ຈົບຜູ້ງາມ ແຕ່ວ່າບໍ່ມີບໍ່ ອຸໄທ? ແມ່ນບໍ່ ຕົວະເອື້ອຍຊິບໍ່ລະ? ມີກໍບໍ່ຖືກໃຈກໍບໍ່ເວົ້າບໍ່ລົມນຳ. ເອົ້າ ບໍ່ຖືກໃຈກໍບໍ່ລົມ. ບໍ່ຖືກໃຈບໍ່ລົມໂລດ. ໂອ້ຍ ຕາຍໂລດ. ຄືສົມມຸດວ່າອັນ ໃຫ້ຫາໃຫ້ນີ້ນະ ຄືສົມມຸດວ່າມີຄົນມາແບບວ່າ ຢາກໃຫ້ນ້ອງອຸໄທນີ້ ຍນຳແດ່ແບບຊີ້ນະ ມີຄົນຢາກໂອ້ຢາກລົມນຳ FC ແບບຊີ້ນະ ຄັນຄຸຍແລ້ວບໍ່ຖືກໃຈເດ້ ຊິເຮັດຈັ່ງໃດ? ບໍ່ຄຸຍເລີຍແມ່ນບໍ່? ບໍ່ຄຸຍເລີຍ ລາວກໍຍັງເວົ້າຢູ່. ຄຸຍນຳແດ່ໜ້ອຍໜຶ່ງບໍ່ໄດ້ບໍ່? ບາງເທື່ອວ່າຄຸຍໄປຄຸຍມາຖືກສະເປັກ ເຮັດໄດ້. ເວົ້າລົມຢູ່ ຄັນແມ່ນວ່າເພິ່ນເວົ້າອັນບໍ່ສຸພາບກໍບໍ່ລົມ. ບໍ່ແລ້ວກໍຄຳວ່າຄົນແບບເວົ້າແບບສຸພາບ ອ່ອນໂຍນ ແບບໃຫ້ກຽດແມ່ຍິງເນາະ. ໂອ້ຍ ຢ່າໄປວ່າຊັ້ນລະ ເພິ່ນຮູ້ໄດ໋ນະ ຢູ່ໃນໃຈເຈົ້າໂຕນັ້ນ ເພິ່ນຮູ້ໄດ໋ ຈະເວົ້າອອກມາ. ພີ່ນ້ອງ ບໍ່ແລ້ວກໍຖາມຄວາມຮູ້ສຶກນ້ອງເພິ່ນຊື່ດອກເນາະ ກະ ເຈົ້າວ່າ ໂອ້ຍ ນ້ອງອຸໄທຕ້ອງອ່ອຍເອົາເດີ ວ່າລາວເວົ້າ ລາວບໍ່ມັກຄົນຍອກແຍກ. ແລ້ວກໍຖາມຄວາມຮູ້ສຶກນ້ອງເພິ່ນ ພີ່ນ້ອງ ເພາະວ່າເຫັນນ້ອງເພິ່ນໃຫຍ່ແລ້ວນະເນາະ ແບບວ່າອາຍຸເພິ່ນກໍ 18 ແລ້ວນະ ພີ່ນ້ອງ ຊົງຊິແບບວ່າຄິດຢາກສ້າງຄອບສ້າງຄົວ ແບບຢາກຫາຜູ້ມາດູແລ ພາສ້າງພາຫານະເນາະ. ດີຄືກັນ ນ້ອງເພິ່ນຄິດຮອບຄອບ ກໍດີຄືກັນຫຼາຍ ຄິດບໍ່ຢາກໄດ້ກໍໄດ້ຢູ່ຄົນດຽວໄປກ່ອນ ອາຍຸ 20 ປາຍຈັ່ງເອົາເດີ. ໂດຍ. ແມ່ນສາຍແນນຍັງບໍ່ທັນມາຮອດ. ໂອ້ຍ 20 ປາຍພຸ້ນແຫຼະ. ຄຳສາຍແນນມາຮອດກໍ ຫ້ວຍ ບໍ່ທັນຮອດ 20 ກໍມີເດ້ເນາະ. ຫາກແຕ່ວ່ານ້ອງອຸໄທກັບນ້ອງລາຕີ ຄົນໃດໃຫຍ່ກວ່າ? ສ່ຳກັນ. ສ່ຳກັນບໍ່? ສ່ຳກັນ. ອໍ ແຕ່ເກີດຄົນລະເດືອນ. ໂອ້ ປີດຽວ. ອັນນີ້ອັນປີດຽວກັບນ້ອງອຸໄທກັບນ້ອງລາຕີເນາະ. 18 ບໍ່ ນ້ອງລາຕີກໍ? ແມ່ນ. ຫາກແຕ່ນ້ອງລາຕີກໍຍັງມີຄອບຄົວແລ້ວເດ້. ວ່າແລ້ວລຸ້ນດຽວກັນເດີກັບນ້ອງເມ ນ້ອງຫຍັງນີ້ແມ່ນບໍ່? ແມ່ນ ລຸ້ນດຽວກັນ. ອໍ ແມ່ນບໍ່? ນ້ອງເມຮອດ 18 ຊັ້ນບໍ່? ຈັກແຫຼະ ລາວວ່າຮອດ ແຕ່ຂ້ອຍເບິ່ງລາວນີ້ກໍຄືຊິບໍ່ຮອດເດ້. ຮອດບໍ່ອຸໄທ? ບໍ່ຮູ້ຄືກັນໄດ້ ເນື້ອນ້ອຍເນາະ. ແຕ່ເກີດຄົນລະເດືອນຊື່ໆ. ໂອ້ ຢ້ານລາວຄົນກໍໂຕນ້ອຍເນາະ. ໂຕນ້ອຍ ໂຕແໜ້ນ. ລາຕີນະເກີດກ່ອນອີກເດືອນ ເຮົາກໍມາເກີດອີກເດືອນ ແລ້ວກະນ້ອງເມກໍເກີດອີກເດືອນນຳຫຼັງ. ຈະເກີດເດືອນຫຍັງ? ແມ່ເຖົ້າເດ້ ລາວເກີດຄົນລະເດືອນ ແຕ່ປີດຽວກັນ. ໂອ້ ປີຫຍັງຈະເກີດລະ ຈື່ຢູ່ບໍ່? ເຮົາກໍເກີດອັນນັ້ນ 2006 ຄືກັນ ແຕ່ຄົນລະເດືອນຊື່ໆ. ໂອ້ ປີ 2006. ຈື່ໄດ້ຢູ່ບໍ່ ເດືອນຫຍັງຈະເກີດລະ? ເກີດນະ ເດືອນ 10 ຕຸລາ. ເດືອນ 10 ຕຸລາ. ອໍ 10 ຕຸລາຄົມ ໄລ່ເດີສາວໄດ້. ຂ້ອຍກໍໄປບໍ່ເປັນເທົ່າໃດຂ້ອຍເນາະ ອຸໄທ ມີແຕ່ອຸໄທໄດ້ໄລ່. ນ້ອງເພິ່ນກໍເກີດເດືອນ 10 ເນາະ ພີ່ນ້ອງເອີຍ. ຫາກແຕ່ວ່າຕັ້ງແຕ່ວ່າໃຫຍ່ເປັນສາວຂຶ້ນມານີ້ ເຄີຍມີວັນເກີດເຄ້ກອີ່ຫຍັງເຄີຍເປົ່າຢູ່ບໍ່? ບໍ່. ບໍ່ເຄີຍ. ບໍ່ມີ. ບໍ່ມີ. ຄືສົມມຸດວ່າເນາະ ອັນນີ້ສົມມຸດເດີ ຄືສົມມຸດວ່າມີ FC ເພິ່ນເບິ່ງຢູ່ໃນຕອນນີ້ ແລ້ວມີຄົນຢາກມາເຊີໄພຣສ໌ວັນເກີດວ່າຊີ້ນະ. ເອົ້າ ມີຄົນແບບວ່າຢາກເຊີໄພຣສ໌ວັນເກີດນ້ອງ ໃຫ້ນ້ອງອຸໄທເປົ່າເຄ້ກອີ່ຫຍັງຊີ້ນະ ປະມານນີ້ນະ. ຄັນວ່າເຮັດນີ້ຊິເປັນຈັ່ງໃດຄວາມຮູ້ສຶກ? ດີໃຈ. ດີໃຈ. ໂດຍ. ໂອ້ ດີໃຈຢູ່ໄດ໋ ບໍ່ໄດ້ກໍເຮົາບໍ່ເຄີຍເຮັດເນາະ ແລ້ວມີຄົນມາເຊີໄພຣສ໌ວັນເກີດ ຄວາມຮູ້ສຶກເຮົາກໍຕື່ນຕັນໃຈ ຫຼືວ່າດີໃຈເນາະລະເນາະ. ໂດຍ. ຖ້າສົມມຸດວ່າມີຄົນເຮັດໃຫ້ນະພີ່ນ້ອງເອີຍ ກັບ FC ຄົນໃດຢາກເຮັດວັນເກີດໃຫ້ນ້ອງເພິ່ນເນາະ ກະໄດ້ເບິ່ງຄລິບແລ້ວກະເຮັດໃຫ້ໄດ້ເນາະພີ່ນ້ອງເອີຍ. ຈື່ຢູ່ບໍ່ວັນທີເທົ່າໃດເດ້ ວັນເກີດຕົວເອງ? ວັນທີ 10. ວັນທີ 10 ເດືອນ 10 ວັນທີ 10. ໂອ້ ເນາະ ກໍຈື່ງ່າຍຢູ່ເນາະ. ເປະເລີຍເນາະ. ຫາກແຕ່ວ່າຕອນນີ້ 18 ປີເຕັມແມ່ນບໍ່? ໂດຍ. ໂອ້ ບັດນີ້ຮອດເດືອນ 10 ຮອດເດືອນ 10. ຄັນຮອດເດືອນ 10 ລະຫວາ ຮອດເດືອນ 10 ພຸ້ນລະຫວາ ຈຶ່ງເຕັມບໍ່ລະ ແນວໃດ? ເຕັມແລ້ວ ແຕ່ວ່າ ຄັນຮອດເດືອນ 10 ບັດນີ້ກໍ 16 19 ແລ້ວເນາະ. ໂອ້ ແມ່ນ. ເພາະວ່າລາວ 18 ປີເຕັມແຕ່ເດືອນ 10 ຕົວກ່ອນພຸ້ນເດ້. ພໍໄດ້ 18 ປີປາຍ. ແມ່ນ ຄັນວ່າຮອດເດືອນ 10 ຊິລົງນາ ບັດນີ້ກະ 19 ປີເນາະຫຼະເນາະ. ໂດຍ. 19 ປີເຕັມ. ໂອ້ ພໍດີເລີຍສາ 19 ປີ ຮອດອັນຍາມດຳນາແລ້ວ ຈັ່ງເຊີໄພຣສ໌ວັນເກີດເພິ່ນ ພີ່ນ້ອງເອີຍເນາະ. ເອົາເພິ່ນເມືອດຳນາແລ້ວກໍເຊີໄພຣສ໌ວັນເກີດ. ເອົາເວົ້າຫຍອກຫຼາຍໆເດີເນາະ. ຄືວ່າເຮັດນາຢູ່ຊະບໍ່ລະ? ນາໃຜເຈົ້າໄປເຮັດ? ເຮົານະບໍ່ໄດ້ໄປ ມີແຕ່ລາວບ່າວ. ມີແຕ່ລາວບ່າວ. ອໍ ເພິ່ນໄປເຮັດນາໃຜຊັ້ນນະ? ເຮັດນາໝູ່ຄົນທີ່ຢູ່ລຶ້ງເຄີຍກັນນີ້ລະ. ອອກກັນເຮັດນຳກັນ. ໂອ້ ບໍ່ໄດ້ກໍລົງ. ອຸ້ຍ ຢ່າເນາະ ເຮີ້ຍ ເຮີ້ຍ ແກ້ວແຕກ ມີຫຍັງບະ? ໂດຍ ພີ່ນ້ອງເນາະ ຂັດຈັງຫວະໜ້ອຍໜຶ່ງ ເພິ່ນກໍນັ່ງແລ້ວຕຽງຫັກ ພີ່ນ້ອງ ນ້ຳໜັກຫຼາຍເນາະ. ແລ້ວແຫຼະບາດນີ້ເນາະ. ແຕ່ເກົ່າພໍ່ຕູ້ລະໝັ່ນແປງໝັ່ນຫຍັງ ໝັ່ນເຊັກໄດ້ລະວ່າ. ເຂົາວ່າລະຕຽງນີ້ກໍດົນແລ້ວເນາະລະ ມັນຕາກ ອັນຕາກຝົນຕາກແດດ ພີ່ນ້ອງເອີຍ ແມ່ນຈົນຫັກເບິດແລ້ວພຸ້ນນະ ແມ່ນ້ອງ. ມັນປວກກິນນີ້. ບໍ່? ຕັດໄມ້ຈັງໄພມາແນບເນາະ. ມີໄມ້ຢູ່ບໍ່ລະ? ມີໄມ້ຈັງໄພຫຍັງມາຕັດເຮັດໄມ້ໄດ້ບໍ່? ມີ ແຕ່ເຮັດບໍ່ເປັນ. ມີຢູ່ແຕ່ເຮັດບໍ່ເປັນ. ຖ້າເພື່ອງເທົ່າໃດ. ໂອ້ ບໍ່ ແບບວ່າຫຍັງກະເຮົາດຶງໄມ້ນີ້ອອກ ເຮົາກະເອົາໄມ້ຈັງໄພມາແນບໃສ່ເດ້. ແມ່ນ ໂດຍ ຂ້ອຍບໍ່ນັ່ງແລ້ວ ຂ້ອຍຢ້ານມັນ ຢ້ານມັນຫັກຮອບສອງບໍ່? ໂຢ ກົ້ນຖັງມັນນີ້ເຈັບຫຼາຍເຕີບເດ້. ໂອ້ຍ ເນາະ ພີ່ນ້ອງເອີຍ ໃຄແຕ່ວ່າແບບວ່າມັນຫັກ ແຕ່ວ່າມັນລົງຊື່ເນາະ ມັນບໍ່ໄດ້ຫັກດອກເນາະ ເນາະ. ອ້າວ ເພິ່ນໄປຫຍັງຊະ ໄປຫາເຫັດບໍ່? ໂອ້ ຄົນໄປຫາເຫັດເດ້ນະ. ອ້າວ ອຸໄທບໍ່ເຄີຍຈະໄປຫາເຫັດບໍ່ລະ? ບໍ່ມີໝູ່ໄປ. ເດ້ນະ ໝູ່ ໄປບໍ່? ໄປກັບເອື້ອຍນີ້ ພາໄປນີ້. ບໍ່ ລຶ້ງກັບເຂົາ ເຂົາມາຢູ່ໃໝ່. ຈະຈັກຖິ່ນຖານຢູ່ບໍ່ແຖວໆນີ້? ຮູ້. ໂອ້ຍ. ແລະເອົາຫັ້ນແຫຼະ ເຮັດໄດ້ຊະເນາະ ອາສາເນາະ ໃດກໍເອື້ອຍມາດິນມາຢ້ຽມມາຢາມນີ້ເນາະ ແລ້ວກະດຽວຊິໃຫ້ນ້ອງເພິ່ນພາເຂົ້າໄປຫາເບິ່ງເຫັດກ່ອນ ຄຳມີ ຫາເຫັດມາສູ່ແມ່ຕູ້ແກງກິນກ່ອນພີ່ນ້ອງເອີຍ ລາວວ່າກິນເຂົ້າແຕ່ກັບບັກມ່ວງລາວວ່າ ເນາະ ອຸໄທເນາະ ພາເອື້ອຍເລາະປ່າເດີຫຼ້າເດີ ເນາະ ໂດຍ ອາສາຄລິບໜ້າເນາະ ຊະເນາະ ຄລິບນີ້ສະບາຍດີກ່ອນລູກ ໂດຍ ສະບາຍດີ ໂດຍ ໄປ ສະບາຍດີພີ່ນ້ອງເນາະ ເຮົາກໍມາດິນມາໂອ້ມາລົມນ້ອງອຸໄທເພິ່ນເນາະ ດົນແລ້ວບໍ່ໄດ້ມາຫານ້ອງເພິ່ນວ່າຊັ້ນພີ່ນ້ອງເອີຍ ໂດຍ ມາດິນນ້ອງເພິ່ນກະມາຢ້ຽມມາຢາມແຫຼະພີ່ນ້ອງເນາະ ຖາມຂ່າວຖາມຄາວກັນຫັ້ນແຫຼະ ຄົນຮູ້ຈັກກັນເຮັດຈັ່ງໃດຊັ້ນເນາະພີ່ນ້ອງເອີຍ ພໍດີນ້ອງເພິ່ນວ່າຢາກໄປຫາເຫັດຢູ່ ຫາກແຕ່ບໍ່ມີໝູ່ວ່າຊັ້ນເນາະ ບໍ່ກ້າໄປວ່າຊັ້ນ ດຽວນ້ອງເພິ່ນຊິພາເຂົ້າໄປຫາເຫັດຫາຫອນຄລິບຕໍ່ໄປເນາະ ໂດຍ ຈັ່ງໃດຄລິບນີ້ໄປກ່ອນພີ່ນ້ອງ ໄວ້ພໍ້ກັນຄລິບໜ້າເດີ ສຳບາຍດີເບິດສູ່ຄູ່ສູ່ຄົນ ໄປແລ້ວ.